ກັບມາອັບເດດງານພີ່ນ້ອງ ມື້ນີ້ເນາະ ກໍໄດ້ປູພື້ນ ເຮັດຮາວຈັບເນາະ ຫຼືວ່າຮາວກັນຕົກກໍວ່າໄດ້. ເປັນລະບົບເກຍເນາະ ຊ່າງເທືອງໃສ່ລູກໝາກ ລູກໝາກນ້ອຍເນາະ ລູກໝາກເກຍຂອງລົດຊິງ. ກໍຊ່າງເທືອງຊິພາມາເບິ່ງຊັດໆເນາະ ໂຄ້ງໄຖ ກໍຄືເປັນຄັນທີສອງເນາະ ເປັນລົດລູກຄ້າທາງບ້ານອູບນ້ຳຄອງ ທີ່ຊ່າງເທືອງເຮັດເປັນຄັນແລກ ກໍໄຖດີພໍສົມຄວນເນາະ ແຕ່ມາຄັນນີ້ຊ່າງເທືອງກໍເຮັດຄືເກົ່າ ເປັນລະບົບລູກໝາກ ຫຼືວ່າຕາເຫຼືອກຫຍັງຕ່າງໆ ຕາເຫຼືອກຕາໄກ່ຫຍັງຕ່າງໆ ຄືໃສ່ຄືເກົ່າກັບລົດບ້ານອູບນ້ຳຄອງເນາະ ລົດລູກຄ້າທາງບ້ານອູບນ້ຳຄອງ. ເປັນໂຄ້ງໄຖ ຊ່າງເທືອງໄດ້ປັບປຸງຕື່ມ ເຮັດໂຄ້ງໄຖສະໄຕລ໌ລົດໄຖໃຫຍ່. ສ່ວນໂຕນີ້ເນາະ ຫຼັງຈາກທີ່ວ່າປົດ ກໍຄືຄ້ຳມ້ຽນ ບໍ່ຫາໄມ້ຫາຫຍັງຂັດ ເພາະວ່າໂຄ້ງໄຖຊ່າງເທືອງເຮັດນີ້ຊິຖືກຢູ່ປະມານ ສະເພາະໂຄ້ງໄຖນີ້ປະມານ 50 ໂລເນາະ ບັດນີ້ຊິບວກໃສ່ກັນກັບແຂນໄຖ ຫຼືວ່າໃບໄຖນີ້ ກໍຊິແລ່ນຂຶ້ນປະມານ 100 ກວ່າໆ ນ້ຳໜັກໄຖຖືວ່າປົງລົງຈວດເລີຍ. ກະເພາະວ່າຊ່າງເທືອງໄດ້ເຮັດໃຫຍ່ແດ່ ເພາະວ່າໂຕລົດນີ້ໃຫຍ່ສຸດເລີຍ ໂຕລົດນີ້ ກະບໍ່ມີທີ່ວ່າອັນນັ້ນເນາະ ເພາະວ່າຢາງໜ້າກະເປັນຢາງ 750 ກັບຢາງຫຼັງ 900 ເບິ່ງຄວາມແຕກຕ່າງເກືອບວ່າບໍ່ມີເນາະ ຢາງໜ້າກັບຢາງຫຼັງນີ້ເກືອບສ່ຳກັນ. ຄວາມສູງນີ້ພຽງແອວຂອງຊ່າງເທືອງເນາະ ລົດນີ້ ຫຼັງຄານີ້ຊ່າງເທືອງໂຄ້ງເລີຍ ດັດເຫຼັກອັນໂຕຢູເນາະ ຫຼືວ່າເຫຼັກລາງນ້ຳໂຄ້ງເລີຍ ແລ້ວຊ່າງເທືອງຊິເອົາຫຼັງຄາປົກໃສ່. ມື້ອື່ນເນາະ ຄາດວ່າໜ້າຈະໄດ້ແກະອອກເປັນຊິ້ນສ່ວນບັງຕົມອີ່ຫຍັງຕ່າງໆ ເພື່ອຂັດກຽມພົ່ນສີ ວ່າລົດນີ້ກໍຕົກຢູ່ໃນປະມານ 90 ເປີເຊັນເນາະ ເພາະວ່າຍັງຕັ້ງແຕ່ຕິດຕັ້ງປ້ຳ. ສ່ວນລະບົບຕ່າງໆ ແມ່ນຊ່າງເທືອງເດີນເກືອບວ່າແລ້ວເບິດແລ້ວ ຍັງແຕ່ໂຄງຫຼັງຄານີ້ແຫຼະ. ກະມີຫຍັງຄືບໜ້າເນາະ ຊ່າງເທືອງກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ຕິດຕາມເບິ່ງອີກເນາະ.